ນີ້ ຫຼັງຈາກເຊັກບິນມາເນາະ ອັນນີ້ເຂົາເຈົ້າກໍ ກາເຟເນາະ ສາມອັນ ສາມອັນລາຄາ 20.99 ເນາະ ໄດ້ປະມານນີ້ເນາະ ຕົກເປັນເງິນກໍຊິ ອັນນີ້ 110 ເນາະ ແລ້ວກໍມັນຊິມີແທັກພ້ອມເນາະ ພາສີນະເນາະ ພາສີກໍລວມເປັນ 115 ແລັມ ກໍເປັນເງິນໄທ 1,150 ບາດເນາະ ໄດ້ປະມານນີ້.